ໄວລຸ້ນລາວ ຮວມທັງເດັກນ້ອຍເກືອບຮອດ 400,000 ຄົນ ຍັງບໍ່ໄດ້ເຂົ້າໂຮງຮຽນ, ຍ້ອນສາເຫດໃດກັນແທ້ນັ້ນ? ມະນີຈັນ ມີລາຍງານມາສະເໜີທ່ານໃນອັນດັບຕໍ່ໄປ, ເຊີນຮັບຟັງໄດ້. ປັດຈຸບັນ, ໄວລຸ້ນລາວ ຮວມທັງເດັກນ້ອຍຫຼາຍເຖິງ 380,000 ຄົນໃນເຂດແຂວງຕ່າງໆ ທົ່ວປະເທດລາວ ຍັງບໍ່ໄດ້ເຂົ້າໂຮງຮຽນ ຍ້ອນຄອບຄົວທຸກຍາກຂາດເຂີນ, ຕາມລາຍງານຂອງແຫຼ່ງຂ່າວ RFA ໂດຍອີງຕາມການສຳຫຼວດຂອງກະຊວງສຶກສາທິການ ແລະ ກິລາ ໃນໄລຍະ 3 ປີຜ່ານມາ ເມື່ອວັນທີ 2 ກຸມພາ 2018 ນີ້. ແຫຼ່ງຂ່າວເວົ້າວ່າ ສາເຫດໜຶ່ງທີ່ເຮັດໃຫ້ປະຊາຊົນບໍ່ສາມາດສົ່ງລູກຫຼານໄປເຂົ້າໂຮງຮຽນນັ້ນ ແມ່ນຍ້ອນວ່າບ້ານເຮືອນຕັ້ງຢູ່ເຂດຊົນນະບົດ, ເຂດພູດອຍ, ຖະໜົນຫົນທາງບໍ່ດີ, ການສັນຈອນໄປມາກໍລຳບາກ ແລະ ຢູ່ຫ່າງໄກຈາກໂຮງຮຽນ. ຫາກຢາກໃຫ້ລູກຫຼານໄດ້ຮຽນໜັງສື ກໍຕ້ອງໄດ້ໃຫ້ໄປໂຮງຮຽນຢູ່ໃນເມືອງ, ແຕ່ກໍພົບຄວາມຫຍຸ້ງຍາກໃນການຢູ່ການກິນ ແລະ ອຸປະກອນການຮຽນຢູ່ຄືເກົ່າ, ອັນເຮັດໃຫ້ຜູ້ມີໂອກາດໄດ້ຮຽນໜັງສືແລ້ວ ກໍຕ້ອງໄດ້ອອກກາງຄັນກໍມີ. ດັ່ງປະຊາຊົນໃນແຂວງຫຼວງນ້ຳທາທ່ານໜຶ່ງທີ່ຂໍສະຫງວນຊື່ກ່າວຕໍ່ RFA ວ່າ: ການສັນຈອນຢູ່ບ້ານນອກນີ້ ກໍມີບາງຄົນເຂົາລົງໄປໃນເມືອງ ເຂົ້າໂຮງຮຽນ ຍາມພັກກັບມາ ຕອນເສົາອາທິດກັບມາ ແລ້ວກໍຝົນຕົກມາ ເຂົາກໍບໍ່ຊ່າງໄປໂຮງຮຽນເປັນອາທິດໜຶ່ງ ສອງອາທິດກໍມີ ໄປມາກໍມັນລຳບາກ ການຂີ່ລົດໄປມາທາງບໍ່ດີແດ່ ແລ້ວກໍມີບາງຄົນກໍໄປເຂົ້າກາງປີອອກມາ ພໍ່ແມ່ມີບັນຫາເລື່ອງເງິນທອງ ບໍ່ມີເງິນບໍ່ມີຄຳ ໄດ້ອອກມາກໍມີ. ນັ້ນກໍເປັນສາເຫດໜຶ່ງທີ່ເຮັດໃຫ້ຄົນເຂດຊົນນະບົດຫ່າງໄກມັກດ້ອຍການສຶກສາ ຫາກປຽບທຽບໃສ່ຄົນໃນເມືອງ. ຖ້າຫາກບໍ່ໄດ້ເຂົ້າໂຮງຮຽນ, ບໍ່ມີຄວາມຮູ້ແລ້ວ, ຄວາມດ້ອຍໂອກາດໃນຊີວິດກໍຕາມມາ, ອັນມີຮວມທັງໂອກາດທີ່ຈະໄດ້ວຽກເຮັດງານທຳ, ມີລາຍໄດ້ດີນຳດ້ວຍນັ້ນ. ກ່ຽວກັບເລື່ອງນີ້, ຊາວແຂວງສະຫວັນນະເຂດ ໄດ້ກ່າວຕໍ່ RFA ກ່ອນໜ້ານີ້ເຖິງຄວາມສຳຄັນຂອງການສຶກສາ. ຫາກບໍ່ໄດ້ເຂົ້າໂຮງຮຽນ, ອ່ານບໍ່ໄດ້ຂຽນບໍ່ເປັນ ຫຼື ໄດ້ຮຽນເຄິ່ງໆກາງໆ, ຮຽນບໍ່ຈົບຊັ້ນ, ບໍ່ມີວິຊາຊີບ, ບໍ່ມີວິຊາສະເພາະ, ກໍຍາກຈະມີທາງເລືອກໃນການຊອກຫາວຽກເຮັດງານທຳ. ບໍ່ມີການສຶກສາກະຫາງານເຮັດຍາກ, ກະໄດ້ເປັນກຳມະກອນແຄ່ນັ້ນແຫຼະ. ນັ້ນເປັນຄວາມດ້ອຍໂອກາດຂອງຊາວໜຸ່ມຍິງສາວລາວຈຳນວນບໍ່ໜ້ອຍ, ເປັນຕົ້ນສຳລັບຜູ້ຢູ່ເຂດຊົນນະບົດຫ່າງໄກໃນເຂດແຂວງຕ່າງໆຂອງລາວ. ແລະ ຫາກເວົ້າເຖິງໂຮງຮຽນ ແລະ ຄູໃນເຂດຊົນນະບົດທີ່ມີພຽງແຕ່ຊັ້ນປະຖົມ ກໍຍິ່ງທຽບບໍ່ໄດ້ເລີຍກັບຜູ້ຢູ່ໃນເມືອງ. ເວົ້າສະເພາະເມືອງພິນ ແຂວງສະຫວັນນະເຂດ ກໍມີຫຼາຍບ້ານ ເປັນຕົ້ນບ້ານປ່າຕອງ, ບ້ານອາເປຍ, ບ້ານໄຜ່ ແລະ ບ້ານປ່າໂອກ ຊຶ່ງເປັນບ້ານທຸກຍາກ ຢູ່ເຂດພູດອຍທີ່ມີພໍ່ແມ່ຜູ້ປົກຄອງກໍຕ້ອງການໂຮງຮຽນປະຖົມເພື່ອໃຫ້ລູກຫຼານໃນແຕ່ລະບ້ານໄດ້ມີໂອກາດໄດ້ຮຽນໜັງສືໃນບ້ານຂອງຕົນເອງ, ເພາະປັດຈຸບັນມີເດັກນ້ອຍຈຳນວນໜຶ່ງເທົ່ານັ້ນ ທີ່ຍ່າງໄປໂຮງຮຽນບ້ານໃກ້ຄຽງ ແລະ ໂຮງຮຽນປະຖົມເມືອງພີນ ຊຶ່ງກໍເປັນໂຮງຮຽນກະຕູບ ສອນໂດຍຄູອາສາສະໝັກ. ມີບ້ານຈຳນວນໜຶ່ງ ຄັນວ່າມີໂຮງຮຽນແລ້ວ ພັດບໍ່ມີຄູສອນ ຫຼື ບໍ່ກໍບໍ່ມີທັງໂຮງຮຽນ ແລະ ຄູ, ເຮັດໃຫ້ເດັກນ້ອຍຕ້ອງໄດ້ຍ່າງໄປຮຽນໜັງສືຢູ່ໂຮງຮຽນປະຖົມສົມບູນເມືອງພີນ ທີ່ຢູ່ໄກຕັ້ງຫຼາຍກິໂລແມັດ. ດັ່ງເຈົ້າໜ້າທີ່ສຶກສາແຂວງສະຫວັນນະເຂດ ກ່າວຕໍ່ RFA ເມື່ອໄວໆມານີ້ຕອນໜຶ່ງວ່າ: ສະແດງໃຫ້ພຽງພໍກໍບໍ່ພຽງພໍແຫຼະເນາະ, ຕົວຢ່າງແມ່ນໂຮງຮຽນເຮົາກໍຍັງບໍ່ໄດ້ຄົບໝົດເດ້. ແມ່ນຢູ່ວ່າບ້ານເຂົາບໍ່ມີໂຮງຮຽນເນາະ, ແຕ່ວ່າເອົາໂຮງຮຽນໃຫ້ແລ້ວເພິ່ນບໍ່ມີຄູນະ, ທາງສຶກສານະ, ຖືວ່າເພິ່ນຕອບສະໜອງຄູໃຫ້ບໍ່ໄດ້ເດ້. ຄືບ້ານໄຜ່ນີ້ເຂົາກໍຢາກໄດ້, ແຕ່ວ່າທາງສຶກສານີ້ແມ່ນຕອບສະໜອງຄູໃຫ້ບໍ່ໄດ້, ກໍເລີຍວ່າໄດ້ເລື່ອນໄປ. ອີງຕາມວ່າເພິ່ນມີໂຮງຮຽນເກົ່າແລ້ວຢູ່ບ້ານຫັ້ນນະ, ໂຮງຮຽນນ້ອຍ, ໂຮງຮຽນຊົນນະບົດຫັ້ນເດ້. ຄານຳແຕ່ຄູຢ່າງດຽວ, ຖືວ່າຫຼາຍບ້ານມີໂຮງຮຽນນະ, ແຕ່ວ່າບໍ່ມີຄູສອນ. ແລະ ເມື່ອປີ 2016-2017 ກອງທຶນຫຼຸດຜ່ອນຄວາມທຸກຍາກ ກໍໄດ້ລົງກວດກາ ແລະ ສ້ອມແປງໂຮງຮຽນປະຖົມໃຫ້ບ້ານຈຳນວນໜຶ່ງ, ໂດຍຫວັງວ່າຈະໄດ້ເປີດໂອກາດໃຫ້ພວກເດັກນ້ອຍໄດ້ຮຽນໜັງສືໃນເຂດບ້ານຂອງຕົນ ແລະ ສະເໜີໃຫ້ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ພິຈາລະນາຮັບເອົາພະນັກງານຄູ ຫຼື ຄູອາສາສະໝັກເຂົ້າມາສອນ. ເມືອງພິນ ປັດຈຸບັນມີຄູພະນັກງານປະມານ 500 ຄົນ, ໃນນັ້ນປະມານ 100 ຄົນເປັນພະນັກງານວິຊາການ ແລະ ການເງິນ ແລະ ຄູອາສາສະໝັກອີກ 140 ຄົນ, ຂະນະທີ່ມີນັກຮຽນຫຼາຍເຖິງ 9400 ປາຍຄົນ, ອັນເຮັດໃຫ້ຄູບໍ່ພຽງພໍກັບຄວາມຕ້ອງການຂອງນັກຮຽນ. ນອກຈາກນັ້ນ, ຄວາມດ້ອຍໂອກາດຂອງເດັກນ້ອຍໃນເຂດຊົນນະບົດຫ່າງໄກນີ້ ຍັງມີເລື່ອງການອອກໂຮງຮຽນກາງຄັນນຳອີກ ຍ້ອນຄວາມທຸກຍາກຂາດເຂີນ, ຊຶ່ງກໍເປັນດ້ານໜຶ່ງທີ່ຕ່າງປະເທດ ແລະ ທາງພາກລັດພະຍາຍາມສ້າງແຜນງານຊ່ວຍເຫຼືອເພື່ອຫຼຸດຜ່ອນ ຫຼື ຈຳກັດອັດຕາເດັກນ້ອຍທີ່ຈຳຕ້ອງໄດ້ປະການຮຽນໃຫ້ຢູ່ລະຫວ່າງ 10 ຫາ 15% ພາຍໃນປີ 2020. ດັ່ງເຈົ້າໜ້າທີ່ກົມການສຶກສານອກໂຮງຮຽນ ກະຊວງສຶກສາທິການ ແລະ ກິລາກ່າວ. ກໍໃຫ້ຢ່າງໜ້ອຍກໍໃຫ້ເຂົາເຈົ້າໄລ່ເລກເປັນ ອ່ານເປັນ ຂຽນໜັງສືເປັນແລ້ວລະ ຈາກນັ້ນເຂົາເຈົ້າກໍຢາກສືບຕໍ່ໄປຮຽນເອງ ໄດ້ພາກັນຊ່ອຍກັນເຮັດແນວໃດໃຫ້ທຸກຄົນຫັ້ນ ປີ 2020 ໃຫ້ມັນໄດ້ຮຽນຈົບປະຖົມໝົດທຸກຄົນ. ເຫດຜົນຫຼັກໆຂອງທີ່ອົງການຢູເນສໂກມາເຮັດ ແລ້ວເຮົາຈະບໍ່ມີຫ້ອງຮຽນ ເຮົາກໍເລີຍເຮັດເປັນແບບສູນຮຽນຮູ້ຊຸມຊົນ ສອນຕາມນັ້ນ. ບ່ອນໃດທີ່ມີໂຮງຮຽນກໍສອນຢູ່ໃນໂຮງຮຽນ ຖ້າວ່າບ່ອນໃດທີ່ນັກຮຽນບໍ່ໄປໂຮງຮຽນ ເຮົາກໍເອົາຄູຫັ້ນໄປສອນກັບທີ່ເລີຍ. ຢ່າງໃດກໍຕາມ, ຂະນະນີ້ປາກົດວ່າທາງການລາວກຳລັງພິຈາລະນາຫຼຸດຜ່ອນຄູອາສາສະໝັກ ແລະ ຫັນຄູລັດຢູ່ໃນເມືອງໄປສອນຢູ່ເຂດຊົນນະບົດແທນ ພາຍຫຼັງການສຳຫຼວດພົບວ່າ ຈຳນວນຄູອາສາສະໝັກທີ່ໄດ້ຖືກບັນຈຸເຂົ້າເປັນລັດຖະກອນແລ້ວນັ້ນ ພາກັນອັ່ງອໍຢູ່ແຕ່ໃນເມືອງ, ຂະນະທີ່ເຂດຊົນນະບົດມີແຕ່ຄູອາສາສະໝັກທີ່ກຳລັງລໍຖ້າບັນຈຸເຂົ້າເປັນລັດຖະກອນ ທີ່ວ່າມີ 10 ພັນປາຍຄົນ. ດຣ. ກອງສີ ແສງມະນີ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວຕໍ່ສື່ມວນຊົນທາງການລາວວ່າ ດຽວນີ້ກຳລັງສຳຫຼວດຄູທົ່ວປະເທດ. ແລ້ວມັນປາກົດເຫັນຄູເຫຼືອຢູ່ໃນເມືອງ, ຄູບໍ່ພໍຢູ່ບ້ານນອກນີ້ຈຳນວນຫຼາຍ. ອາສາສະໝັກເຈົ້າ ໃນຜູ້ທີ່ຮັບຜິດຊອບກະເຫັນວ່າມີອາສາສະໝັກປະມານໝື່ນກວ່າດຽວນີ້ ທີ່ກຳລັງປະຕິບັດໜ້າທີ່ຢູ່. ຖ້າວ່າອາສາສະໝັກຕົງນັ້ນຫາກພັກ ຫາກເຊົາ ບໍ່ຮັບເຂົາເຈົ້າອີກ ກະແມ່ນໂຮງຮຽນກະປິດ. ແລະ ຢູ່ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວປະເທດ ເມື່ອທ້າຍປີ 2017 ຜ່ານມາ, ນາຍົກລັດຖະມົນຕີ ທອງລຸນ ສີສຸລິດ ກໍໄດ້ກ່າວໂດຍເນັ້ນໃຫ້ຂະແໜງການສຶກສາເອົາໃຈໃສ່ແກ້ໄຂຊ່ອງວ່າງການສຶກສາລະຫວ່າງຕົວເມືອງ ແລະ ຊົນນະບົດ, ບັນຫາຄູເຫຼືອບໍ່ພໍ, ການຂາດຄູສອນ, ໃຫ້ມີຄູໄປສອນຢູ່ເຂດຊົນນະບົດຫ່າງໄກສອກຫຼີກຫຼາຍຂຶ້ນ. ສະບາຍດີ.